ເຮືອນນ້ອງໄຊຄົນຫຼາຍ ປະມານ 40 ບໍ່? ໃຫຍ່ກວ່ານີ້ 40 ເນາະ ເຮືອນນ້ອງໄຊ 40 ຄົນພີ່ນ້ອງເອີຍ. ຮະ? ອໍ ບ້ານເມືອງແຍງ. ໂອ້ ໂດຍ ໂດຍເນາະ ຢືນຮຽງຢູ່ ຢືນຮຽງປ້າບໍ່? ປ້າບໍ່ຄື ໂດຍ ໃສ່ນ້ອງລັງ ຂໍອະນຸຍາດຕິດໄມແດ່. ມາແຕ່ບ້ານໃດກໍແມ່? ບ້ານເມືອງແຍງ. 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 ທາງໃດເດ້ບາດນີ້ ເຂົ້າພຸ້ນ. ເອີ ບ້ານເມືອງແຍງ. ໂອ້ຍ ໃກ້ເຊພຸ້ນ. ໂອ້ ທາງເຊນີ້ ໄຟຟ້າເຈັດເລີຍ ມັນຕົກໝົດເລີຍ ມັນລັອກໝົດເລີຍ ເຈັດເສົາ ມັນລັກໄຟຟ້ານີ້. ໄຟຟ້າເຈັດ ມັນຕົກໜັກໝົດເລີຍ ມັນລັອກໝົດເລີຍ ໄມ່ໄດ້ຕາຍໄຟເລີຍ. ນ້ຳເອົາບໍ່? ນ້ຳມັນເຊາະບໍ່? ໂອ້ຍ ນ້ຳຫຼາຍ ໂອ້ຍ ນ້ຳມັນຖ້ວມໝົດເລີຍ. ເຂົ້າແມ່ກະປົດ ສວນກະປົດ ສວນ ມັນຖ້ວມໝົດເລີຍ ໝົດເລີຍ ບ້ານໄມ່ໄດ້ຖ້ວມ. ນັ້ນ ບ້ານຫຍັງເກາະ? ບ້ານເມືອງແຍງ. ບ້ານເມືອງແຍງ. ເອີ ໄມ່ໄດ້ຖ້ວມບາດ ມາມີແຕ່ລັກໄຟຟ້າ ໄມ່ໄດ້ໄຕ່. ລົດໃຫຍ່ໄປໄດ້ບໍ່? ບໍ່ ລົດໃຫຍ່ບໍ່ໄດ້ໄປດອກ ບໍ່ໄດ້ດອກ. ເຂົ້າບໍ່ໄດ້ລົດໃຫຍ່ນີ້. ເອີຍ ຊ່ຳນີ້ ໂອ້ໂຫ ນ້ຳເຮົາ ຈັກຊິຕົກເບຍເຂົາ ມາໄດ້ຊ່ວຍເນາະແມ່. ອໍ ໂຕ ເຫັນແຕ່ປາຍຫຼັງຄາພີ່ນ້ອງເນາະ. ເອົ້າ ກ່ອນອື່ນພີ່ນ້ອງເອີຍ ຖ້າວ່າເພິ່ງກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເພິ່ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ເອົ້າ ພໍ້ກັບບ່າວເພິ່ງ ຊື່ບໍ່ງາມນາມບໍ່ຄ່ອງ ແຂ້ວວອງອີກແລ້ວບາດນີ້ພີ່ນ້ອງເນາະ. ຫັກ ກິນເຂົ້າມື້ຄືນນີ້ຫັກແລ້ວ ຫັກແລ້ວພີ່ນ້ອງເນາະ. ເອົາ ເວົ້າ ຄັນວ່າລົມອອກປາກຫຼາຍໆ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ແນວກັ້ນລົມບໍ່ມີແລ້ວເນາະ. ຫັກ ຄືນນີ້ກິນໝົກໄຂ່ປາ ທາງເຈ້ລົມດີເພິ່ນແຊບຫຼາຍ. ໂອ້ຍ ສຽງແຊວໆຢູ່ແທ້ອັນນັ້ນເນາະ. ໄປເອົາອັນນັ້ນມາມື້ກີ້ນີ້ພີ່ນ້ອງເນາະ. ເອົາກັບເຂົ້າມາສູ່ທາງອັນນັ້ນເພິ່ນ. ໂອ້ ສຸດທ້າຍແລ້ວຕົວະນະ ເພິ່ນຍັງຖ້າຢູ່ຕົວະນີ້ພີ່ນ້ອງເອີຍເນາະ. ໄປໆ ລຸ້ນເບິ່ງນຳກັນເນາະ. ຮຽບຮ້ອຍ ບາດນີ້ໄມກະກັບຄືນມາແລ້ວເນາະ. ອຶບ ອຶບ ປາໂທ້ ເອົາ ຮຽບຮ້ອຍພີ່ນ້ອງເອີຍ. ໂອ້ຍ ມີຮອດໂຈນບັ້ງໄຟບໍ່ນະ? ເປັນໃດນ້ອງລັງ? ເນີຍ ຄືມາຫງອຍເຫງົາເສົ້າໂສກແທ້. ເຮືອນຊານຄືວ່າຍົກແລ້ວແຫຼະ. ຍິ້ມດີກວ່າ ດີໃຈດີກວ່າເນາະ. ເມື່ອຍຍິ້ມແລ້ວບໍ່? ໂອ້ຍ ກີ້ດຽວວ່າອັນ ຍໍຂຶ້ນແລ້ວບັດເສຍໃຈຊິດອກຫວາ. ບໍ່ໄດ້ເສຍໃຈເນາະ ດີໃຈເນາະ. ເອີ ເອົາ ເອົາເນາະ. ທາງເພິ່ນເອົາຫຍັງມາໃຫ້ມື້ກີ້ນີ້ ທັງລາບ ທັງປູປາ ໜ້າໜຽວ ພາກັນເຮັດຢູ່ເຮັດກິນ. ໂອ້ ໂຕເນາະ ອັນນີ້ແມ່ຄົວເນາະແມ່ເນາະ. ພະແນກແມ່ຄົວ ມາແຕ່ບ້ານໃດແມ່? ຮະ? ອໍ ບ້ານເມືອງແຍງ. ໂອ້ ໂດຍ ໂດຍເນາະ. ຢືນຮຽງຢູ່ ຢືນຮຽງປ້າບໍ່? ປ້າບໍ່ຄື ໂອ້ ເອື້ອຍຂອງພໍ່. ສະບາຍດີເດີແມ່ເດີ. ໂອ້ຍເນາະ ເດີ ໃສ່ນ້ອງລັງ ຂໍອະນຸຍາດຕິດໄມແດ່. ມາແຕ່ບ້ານໃດກໍແມ່? ບ້ານເມືອງແຍງ. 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 ທາງໃດເດ້ບາດນີ້ ເຂົ້າພຸ້ນ. ເອີ ບ້ານເມືອງແຍງ. ໂອ້ຍ ໃກ້ເຊພຸ້ນ. ໂອ້ ທາງເຊນີ້ ໄຟຟ້າເຈັດເລີຍ ມັນຕົກໝົດເລີຍ ມັນລັອກໝົດເລີຍ ເຈັດເສົາ ມັນລັກໄຟຟ້ານີ້. ໄຟຟ້າເຈັດ ມັນຕົກໜັກໝົດເລີຍ ມັນລັອກໝົດເລີຍ ໄມ່ໄດ້ຕາຍໄຟເລີຍ. ນ້ຳເອົາບໍ່? ນ້ຳມັນເຊາະບໍ່? ໂອ້ຍ ນ້ຳຫຼາຍ ໂອ້ຍ ນ້ຳມັນຖ້ວມໝົດເລີຍ. ເຂົ້າແມ່ກະປົດ ສວນກະປົດ ສວນ ມັນຖ້ວມໝົດເລີຍ ໝົດເລີຍ ບ້ານໄມ່ໄດ້ຖ້ວມ. ນັ້ນ ບ້ານຫຍັງເກາະ? ບ້ານເມືອງແຍງ. ບ້ານເມືອງແຍງ. ເອີ ໄມ່ໄດ້ຖ້ວມບາດ ມາມີແຕ່ລັກໄຟຟ້າ ໄມ່ໄດ້ໄຕ່. ລົດໃຫຍ່ໄປໄດ້ບໍ່? ບໍ່ ລົດໃຫຍ່ບໍ່ໄດ້ໄປດອກ ບໍ່ໄດ້ດອກ. ເຂົ້າບໍ່ໄດ້ລົດໃຫຍ່ນີ້. ເອີຍ ຊ່ຳນີ້ ໂອ້ໂຫ ນ້ຳເຮົາ ຈັກຊິຕົກເບຍເຂົາ ມາໄດ້ຊ່ວຍເນາະແມ່ເນາະ. ແມ່ກໍອອກມາໄດ້ເນາະ. ໄດ້ ໂອ້ຍ ເອົາໄປຢືມພີ່ນ້ອງ ຢືມພີ່ນ້ອງ. ເອີ ນ້ອງແທ້ໆນີ້ ເຮົາເປັນເອື້ອຍ ໂດຍ ເປັນນ້ອງຄືກັນເນາະ. ຮູ້ຢູ່ພີ່ນ້ອງເອີຍ ຄືກັນຢູ່ກັບໜ້າພໍ່ນ້ອງລັງເພິ່ນ. ໂອ້ຍ ສາມ ສາມຄົນ. ດຽວບາດມັນແດດມັນນາຍ ດຽວຊິເຂົ້າໄປເບິ່ງເນາະ. ນ້ອງລັງເຄີຍໄປຢູ່ບໍ່? ນ້ອງລັງພາໄປ. ໄດ້. ເຄີຍໄປຢູ່ບໍ່ບ້ານປ້າ? ໄປແຫຼະ. ເຄີຍໄປຈັກເທື່ອລະ? ຂ້ອຍຢາກໄປ. ຕອນໜ້າໄມ່ໄດ້ ຝົນຕົກ. ໃສໆ ກະມາເລີຍ. ໂດຍ ໂດຍ ເຮີບ ເຮີບ ຫຍັງນີ້? ໂອ້ຍ ຕົກໃຈເດ້ຂ້ອຍ. ລົງໄປ ລົງໄປ. ໂອ້ຍ ທັງພໍ່ນ້ອງນະຄັບ. ຊັ້ນພໍ່ນ້ອງນ້ຳເຜິ້ງ ຕ້ອງອາໄສເຊືອກໄປນຳ ມັນຈັ່ງມີພະລັງເນາະ. ໂອ້ ເພິ່ນຄືຮ້າຍແທ້ຜູ້ນີ້ເນາະ. ສະບາຍດີຈ້ະ. ໂອ້ຍ ເນາະ ແຍ່ອີ່ຫຼີນີ້. ໃຊ້ເບິ່ງຢູ່ພີ່ນ້ອງ ເບິ່ງໜ້າລາວດູ ຄົນອັນນີ້ນີ້ເນາະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ໜ້າ ເບິ່ງ ໄປເປົ່າ ມັນຄືປາຊູ ແປະໄວ້ກ່ອນພີ່ນ້ອງ ແປະ ເພາະເຈົ້າບໍ່ຢາກຢູ່ໃກ້ແທ້ແປະເນາະ ຄ້ຳຄຶງໄວ້ກໍວ່າເດ້. ເຮັດ ໂອ້ຍ ລັດແລ້ວ ລັດແລ້ວ. ມັນຈະໄປໃສ? ຈະຕາມໄປເລີຍປານໃດ ແບະເບດນີ້ແຫຼະ ລັ່ນປັກເລີຍເວີຍນ້ອຍ ກະຕາ ເຮົາບໍ່ເຂົ້າໄປໃກ້ເດ້ພີ່ນ້ອງເດີເນາະ ຢ້ານຂອງມືຂອງຂາເພິ່ນເນາະ ເຮົາບໍ່ໄດ້ຊຳນານຄືຄົນທາງບ້ານເພິ່ນພີ່ນ້ອງເນາະ. ເອົາໃຈຊ່ອຍກໍພໍ ອີກ ມານິດໜຶ່ງ ມານິດ ມານິດ ໂອ້ຍ ບໍ່ທັນຊ້ຳເນາະ ໂອ້ຍ ໂອ້ ເຈນ ເຈນ ແຕ່ງກໍໄດ້ເຈນ ອີກບໍ່? ໄດ້ແລ້ວ ຕອກດີແລ້ວບໍ່ໂຕນັ້ນ? ດີ ຢ່າໄປເປັນ ແປ້ງຕີນເສົາແລ້ວແມ່ເດີ ເດີ. ຕົກຕາເຈນ ຕົກຕາ ແລ້ວ ແລ້ວ ອັນໃດກໍດູເກັກຊອກ ໄອ້ ອັນທີ່ເຈາະຕະບອງນະ ມັດນີ້ນະ ບຸນກັນໄດເນາະ. ເອົາ ພີ່ນ້ອງເນາະ ສະບາຍດີເດີ ໄດ້ແລ້ວແຫຼະເນາະ. ມາຈຸກນະ ໄປຈຸກກ້ວຍ ຈຸກກອບກ້ວຍ ຈຸກສົມບັດກ້ວຍນະ. ໃສ່ ມາເລັງໃສ່ເພິ່ນກ່ອນພີ່ນ້ອງເນາະ. ຕ້ອງສະກ່ອນ ເພິ່ນບໍ່ກິນດອກ. ໃສ່ລູກ ອັນ ໂອ້ ແດງເດືອດຕິເນາະ ໃຄຢູ່ດອກ ບັງໄມ້ອັນໜຶ່ງ. ພີ່ນ້ອງເນາະ ແດງເດືອດຫຼາຍເນາະ ທາງນີ້. ເນາະ ນ້ອງຊາຍ ມາທັງພໍ່ທັງລູກມື້ນີ້ເນາະ ມາຊ່ອຍກັນ. ເປັນໃດນ້ອງຊາຍ? ງາມ ງາມເນາະ. ແຕ່ເຮືອນນ້ອງ ຈາກເຮືອນສ່ຳນີ້ກາຍມາ ໃຫຍ່ເນາະ. ສະບາຍດີ ສະບາຍດີ ສະບາຍດີ. ເອົາ ເອົາ ກັບເຂົ້າກັບນ້ຳມາແລ້ວກໍຫາບ່ອນໄດ້ຊິເຈົ້າບາດນີ້. ເດ້ ເພິ່ນຍັງຊິເຮັດປາຢູ່ເດ້ ເພິ່ນຍັງຊິເຮັດປາຢູ່ເດ້. ເຈົ້າກໍຖ້າດີກວ່ານີ້ ເຮັດປາອີກ. ແມ່ນ ບໍ່ວ່າຫິວແຫຼະ ຫິວແລ້ວບໍ່? ຫິວຢູ່ດອກ ດຽວກໍໄປກິນ. ໂອ້ຍ ຖ້າກິນນຳກັນນີ້ແຫຼະເນາະ. ເຈົ້າພົກໄປໃສແຫຼະ? ເຈົ້າເສຍແລ້ວ ເສຍປາ. ແມ່ນ ເສຍແລ້ວ ແຄ່ເສຍແລ້ວ ແຂ້ວ. ເຮັດໄດ້ປາ. ເຈົ້ານັ້ນແຫຼະ. ເອົ້າ ລາວຄືໄປຫາໜໍ່ໄມ້? ຢ້ານບໍ່ມີແນວກິນໃຫ້ຄົນບໍ່? ບໍ່ ລະພານ້າບ່າວເມືອແຫຼະ ຊຸມນ້າບ່າວເມືອ. ໂອ້ ເພິ່ນຮູ້ວ່າຊຸມນ້າບ່າວເມືອແລ້ວ ເພິ່ນຊິຫາຂອງມາຝາກ. ບໍ່ ນັ້ນກໍໄດ້ເນາະ. ບໍ່ ໃຫ້ເພິ່ນກິນກ່ອນໂລດ. ໃຫ້ຜູ້ແຂກຄົນຜູ້ມາອັນຍົກເຊື້ອໃຫ້ແລ້ວເນາະ. ມີແຕ່ວ່າເຮັດ ເຮັດໃຫ້ເພິ່ນກິນກ່ອນ ເຮົາຈັ່ງໃດກໍໄດ້ດອກ ນຳຫຼັງກໍໄດ້. ໃຫ້ຜູ້ເພິ່ນມາຍໍພີ້ຈູກ່ອນເນາະ. ບໍ່ແມ່ນກັບກ່ອນເດ້ເນາະ ຈູ ກິນກ່ອນ. ຈ່າຍ່ວງ ຈ່າຍ່ວງກ່ອນເນາະ. ຈູ ຈູກ່ອນ ແລ້ວເມືອກ່ອນ. ມີຈູກ່ອນບໍ່ໄດ້ກິນເລີຍຕິ. ໃສບາດນີ້ ແຂກຄົນເພິ່ນຊິກິນເຂົ້າໃສ ໄປພາອັນທາງປ້າລຸງເພິ່ນໄປເບິ່ງແດ່ວ່າເພິ່ນຊິພາກັນກິນຢູ່ໃສໄດ້. ໄປບໍ່ນ້ອງໄຊ? ພາໄປເບິ່ງນຳກັນເດີບາດນີ້. ເກືອບລົ້ມ. ວ່າຊິມີບ່ອນຢູ່ບ່ອນກິນຢູ່ໃສບາດນີ້? ຊິມີບ່ອນບໍ່ບາດນີ້? ແຕ່ລາບນີ້ມັນຢ້ານມັນບໍ່ພຽງບໍ່ພໍ ກໍເລີຍຢາກໃຫ້ຖ້າອັນ ແຕ່ຄັນເຊຍໄວ້ນະ ຢ່າໄປຕ້ອງເລີຍລະ. ຖ້າເອົາໄປລົງເອົາ ໂອເຄ ຈ້າ ເອົາໄປລົງເອົາ ນ້ອງຢ່າເອົາໄປລົງເອົາ. ໃສນ້ອງລັງ ເພິ່ນຊິໄປນັ່ງກິນເຂົ້າຢູ່ໃສເນາະ? ໂອ້ ຢູ່ເທິງເຮືອນນ້ອງທິງ. ໂດຍ. ຕະລາງເຮືອນເຮົາຫັ້ນນະ. ໂອ້ ຢູ່ທາງນັ້ນພ້ອມ. ໂດຍ ຢ້ານມັນຝົນຕົກຈັກໜ້ອຍກໍເອົາ. ໂອ້ ໂດຍ ໂດຍ. ອໍ ໂທ້ ຢູ່ນີ້ກໍໜ້າ ໂອ້ ຊິບໍ່ໄດ້ຢືນກິນບໍ່ຢູ່ນີ້ເນາະ ນີ້ເນາະ? ໄວ້ຊິຢືນກິນຢູ່ນີ້. ນີ້ແຫຼະ ນີ້ໃສ່ໃນອັນນີ້ເພິງໄມ້ນີ້ແຫຼະພີ່ນ້ອງເອີຍເນາະ. ເອົາ ພາປ້າຂຶ້ນເທິງເຮືອນເທິງຊານກ່ອນ ກິນເຂົ້າກິນນ້ຳ. ບໍ່ຄວນ ຢ່າສູບຢາ ຕົ້ມແດ່ ເຮັດລາບແດ່ ໃຫ້ມັນຫຼາຍໆເລີຍກໍໄດ້. ຫົວ ໄຟດັບແລ້ວບໍ່ຈັກລ້ານນະ ຈຸຂຶ້ນໃຫ້ເພິ່ນແດ່. ໂອເຄ ລາວວ່າ ລາບນີ້ດີ ປັກໆໆໆເນາະ. ທາງລຸງຈັນເຄີຍໄປຢູ່ເຈົ້າເນາະ ເພິ່ນຜູ້ແລຜູ້ ເປັນຫຍັງເນາະ ສຽງດັງຢູ່ພຸ້ນອີກ. ຮະ ມີຫຍັງ? ເອົ້າ ຜູ້ເພິ່ນກິນກ່ອນກໍກິນເນາະ. ເອົ້າ ຄືກິນກ່ອນ ໃຜເພິ່ນວ່າແນວໃດ? ຖ້າຊິຖ້າປານີ້ຄືຊິເຫິງໃດ. ບໍ່ໄດ້ແລ້ວ ຈັດ ເພິ່ນຜູ້ມີວຽກກ່ອນກໍໃຫ້ເພິ່ນກິນກ່ອນພີ່ນ້ອງເນາະ. ຕະງານ. ເອົາອັນ ຕ້ອງເອົາລົງໄປໃຫ້ເພິ່ນນີ້ລະ ເອົາຖືລົງໄປເບິດຫັ້ນແຫຼະ. ແມ່ນຂ້ອຍຊື້ ບໍ່ ຢ້ານຝົນຕົກຫຼາຍເນາະ. ປົກກະຕິຄົນຜູ້ທີ່ເຮັດເຮືອນ ເຮັດເຮືອນປົກກະຕິ ຄົນຜູ້ທີ່ເຮັດກິນ ກິນ ໂອ້ຍ ແລ້ວເຮືອນກ່ອນໃຜ. ແມ່ນ ແມ່ນ ເຂົ້າໃຈຢູ່ນະ ເຂົ້າໃຈຢູ່ ກໍຄືຢ້ານມາແລ້ວຝົນມັນຕົກຫັ້ນນະ. ຊື້ມາແລ້ວມັນກະເນົ່າຖິ້ມແລ້ວເນາະ ຕູ້ເຢັນກໍບໍ່ມີເດ້ພີ່ນ້ອງ. ກະຄືທາງເຮົາກະຄິດໄວ້ເພື່ອຄວາມຮອບຄອບຫັ້ນນະ ເພື່ອເປັນການບໍ່ສິ້ນເປືອງໄປຊື່ໆ ພີ່ນ້ອງເນາະ. ທາງນ້ອງເພິ່ນເວົ້ານະກະຖືກຄືກັນ ແຕ່ເຮົາຄິດໄວ້ເບິດແລ້ວແຫຼະພີ່ນ້ອງເນາະ ວ່າຖ້າວ່າຝົນຕົກ ຄົນກໍບໍ່ມາ ກໍຕ້ອງຊື້ເຂົ້າມາຫຼາຍ ກໍເຮັດໄດ້ບາດນີ້ ແນວແຊ່ໄວ້ກໍບໍ່ມີບາດນີ້ພີ່ນ້ອງເອີຍເນາະ. ເອົາແມ່ ບ່າວບຸນ ເອົາແມ່ ເອົາແມ່. ໄປຊັ້ນນະ ໄປນະ ນະ ເກືອບໄປຢູ່ກັນນະ. ຍັງແຈ່ວປາແດກມາແຕ່ເຮືອນພຸ້ນບໍ່ນະ? ຄັກອີ່ຫຼີເນາະ. ມັນກໍເມືອກໆ ແຕ່ກໍມີຢາກບໍ່ເຄີຍ ໂອ້ຍ ຕາຈາໃສ່ຢາ ພໍດີແຫຼະ ອັນນ່າ ມີແຕ່ມະນຳ. ມາເດີພີ່ນ້ອງເອີຍ ກິນເຂົ້ານຳກັນເນາະ. ບໍ່ຕ້ອງອີກ ທາງຜູ້ຊ່າງ. ເອົາຖ້ວຍໃຫຍ່ໆເລີຍ. ມັນສະຖານທີ່ບໍ່ໄດ້ເດ້ ເຂົ້າເດ້. ຟ້າຝົນກໍໄຄແດ່ແນວໜຶ່ງມື້ນີ້ພີ່ນ້ອງເນາະ. ເນາະ ເປັນໃຈແດ່ ເພາະວ່າມີທາງນອກຫຼັງເພິ່ນກໍກາບ ກົ້ມກາບ ກົ້ມກາບ ວ່າຝົນຕົກ. ໄປຢູ່ຫັ້ນເອີ ຈັ່ງໃດ ເຂົ້າເພິ່ນມີແລ້ວ ເຂົ້ານະເນາະ ພໍ່ຊ່າງເພິ່ນເອົາມາແລ້ວ. ຈົກມາແຕ່ເຮືອນພຸ້ນບໍ່ນະ? ໂອ້ຍ ເພິ່ນ ອໍ ໂຕຄົນລະຕິບ ຄົນລະຕິບເລີຍນີ້ເນາະ. ເພິ່ນຈະແຊບ ເອົາມີດປາດໂລດນະ. ເນາະ ບໍ່ຕ້ອງມັກຕົວນີ້ແຫຼະ ເອົາມີດລະ ມັກຕົວແຈ່ວປາແດກ ມີໜໍ່ໄມ້ຕົ້ມນຳແດ່. ໂອ້ຍເນາະ ປາຊິນເນາະ ໃຊ່ນີ້ນະ. ໂອ້ ແມ່ເຈົ້າໄປຫາໜໍ່ໄມ້ ຄືບໍ່ວ່າໃຫ້ເພິ່ນກ່ອນນີ້. ຖ້າກ່ອນເດີ ເມືອ ຊຸມໄດ້ທີ່ວ່າ ແລ້ວວ່າເພິ່ນມາເມືອນະ ກໍຖ້າກ່ອນ ແລ້ວຄ່ອຍໄປຫາໜໍ່ໄມ້. ປັ່ນເຊົ້າພີ່ນ້ອງເນາະ. ທັນແລ້ວ ເພື່ອເຈົ້າຊິມາແກງພຸ້ນແລ້ວ ບ່າຍພຸ້ນແລ້ວເນາະ. 9 ໂມງນະ ປະມານ 2 ໂມງພຸ້ນແຫຼະ ເພື່ອສຸກເພື່ອຫຍັງເນາະ. ແນວກິນກໍມີຢູ່ ບໍ່ໄປກໍໄດ້ເນາະ. ເພິ່ນມີວຽກ ຄ່ອຍໄປເຮັດອາຫານປ່າກ່ອນ ບອກເພິ່ນເດີ. ຍັງ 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 ເຮັດອາຫານປ່າກ່ອນ ໄປເຮັດອາຫານກ່ອນເດີ. ເອົາໄມ້ນະ. ຜູ້ກິນກໍກິນພີ່ນ້ອງເນາະ ຜູ້ເມືອກ່ອນກໍເມືອບາດນີ້. ໂອ້ຍ ແລ້ວກັນ. ຄືບໍ່ໃຫ້ເພິ່ນກິນ. ເອົາຊ່ຳໄດ້ ເອົາຍໍລາກກ່ອນບໍ່ຊະ. ຖ້າວ່າຊິເຮັດຂ້າປາມັນບໍ່ໄດ້ງ່າຍເດ້ປາ. ແມ່ນແຫຼະ. ໄຟຍັງ ບວກມາ ເອົາບວກ ບວກ ຜູ້ຢູ່ໃກ້ກິນ. ເອົາລາບຊີ້ນໃຫ້ເພິ່ນຜູ້ຢູ່ໄກກິນກ່ອນກໍໄດ້ເນາະ ເພິ່ນຢ້ານເພິ່ນໄປວຽກໄປງານ. ອ້າຍຍໍພາເຂົ້າປະ ດຽວປາຈັ່ງໃຫ້ພວກກັນຢູ່ເຮືອນນຳໃກ້ນີ້ເພິ່ນກິນ ເອົາຊີ້ນ ມັນກໍຫຼາຍຢູ່ 10 ປາຍຊຸດ ເອົາ 5 ຊຸດ 5 ຊຸດກໍຊຸດໜຶ່ງສອງຄົນກິນ ກໍອີ່ມແລ້ວ ຕີໃຫ້ຊຸດລະສອງຄົນ ເຫຼືອຄົນ 30 ເອົາຊຸດລະສາມກໍໄດ້. ເອົາ ນ້ອງໆເພິ່ນມາຊ່ອຍຍໍເຂົ້າຍໍນ້ຳພີ່ນ້ອງເນາະ. ເອີ້ນແຂກເອີ້ນຄົນມາກິນເຂົ້າເດີ. ເອົາ ເພິ່ນຍໍ ເພິ່ນຢູ່ພຸ້ນເນາະ. ຍໍພຸ້ນໄດ໋. ຍໍພຸ້ນບໍ່? ໄດ້ ແມ່ນໆ ຍໍຢູ່ຕາລາງເຮືອນ. ມາເອົາ. ຫຼືວ່າໄປເຄະຢູ່ພຸ້ນເລີຍບໍ່? ມັນມີ ໂອ້ຍ ຍັງໜ້ອຍໜຶ່ງຢູ່ເລີຍເນາະ. ຄວາມໄວເປັນຂອງປີສາດອີ່ຫຼີນີ້ເນາະ. ເຄະຢູ່ພຸ້ນກໍໄດ້. ຄວາມໄວນີ້ດີ ຄວາມໄວນີ້ເນາະ. ເອົາເປັນຖົງໄປໂລດ. ໄປນ້ອງລັງ ໄປ ຍໍໄປ ໄປພຸ້ນບໍ່? ໄປ ໄປເຄະ ໄປ ຫິ້ວໄປພຸ້ນແລ້ວລະ ໄປເນາະ. ເຄີຍຢູ່ບໍ່ນ້ອງລັງ ຍໍເຂົ້າຈັ່ງຊີ້? ຄັ້ງແລກເນາະ. ບໍ່ຕ້ອງເຂີນ ບໍ່ຕ້ອງອາຍ. ເຂີນນະ ລົ້ມລົງຫັ້ນບໍ່ແຮງອີກແລ້ວ. ເພິ່ນນັ່ງຖ້າເຕັມຕາລາງເຮືອນຢູ່ ບໍ່ກ້າຍ່າງເຂົ້າໃກ້ເດ້ຂ້ອຍ. ມີຄົນຫຼາຍອາຫານຊ່ຳນີ້. ໂອ້ ມາອີກຢູ່ ຍັງມາຢູ່. ເບິ່ງເດີ ລອບຂ້າງແດງເດືອດເດ້. ໂອ້ ພໍກັນຢູ່ບໍ່ ຕາລາງ. ຕຽງນັ່ງບໍ່ພໍໄດ໋ນີ້ເນາະ. ມີບໍ່ໄມ້ກົງໄມ້ກວາດ ມາກວາດເບິ່ງອະ. ເພິ່ນມາແຕ່ທາງເດິກທາງໄກພີ່ນ້ອງເນາະ. ແກະໃຫ້ທາງຜູ້ມາໄກກິນກ່ອນພີ່ນ້ອງເນາະ. ເອົາເຂົ້າ ເອົາ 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 ເພິ່ນຊວນມາເອົາເຂົ້າ ຫຼາຍບໍ່? ນ້ຳຢູ່ນ້ຳກິນເດ້ຊະ. ພໍເພິ່ນຢູ່ບໍ່ເຂົ້າເນາະ? ເອົາອີກ ນີ້ນະ ໄປເອົາຂຶ້ນ ໄປເອົາເຂົ້າອີກ. ເອົາໂຄກກ່ອນ ໃສ່ໂຄກກ່ອນ. ທາງນ້ອງ ນີ້ນະ ໄປເອົາເຂົ້າພຸ້ນ. ທາງນ້ອງລັງເພິ່ນຊິສະໜິດກັບນ້ອງໄຊຢູ່ພີ່ນ້ອງເນາະ ເພາະວ່ານ້ອງໄຊກະເອົາງົວມາຝາກໄວ້ລ້ຽງນຳນ້ອງເພິ່ນ. ກໍເປັນໝູ່ກັນເດ້. ແລ້ວກໍບ້ານໃກ້ໆກັນຄືກັນ ກໍເຄີຍຫຼິ້ນນຳກັນຢູ່. ເລີຍເນາະ ແຕ່ວ່າທາງສາມສາວມາມື້ນັ້ນນີ້ ຍັງບໍ່ຮູ້ ຍັງບໍ່ສະໜິດກັນເນາະ. ບໍ່ຮູ້ເລີຍລາວວ່າ. ເອົາ ຈັ່ງນັ້ນກໍຮູ້ແຫຼະເນາະ. ໂອ້ ມື້ນີ້ເພິ່ນບໍ່ມາເນາະ ມື້ຍົກເຮືອນເພິ່ນບໍ່ມາເນາະ. ໂອ້ ເອົາ ບໍ່ເປັນຫຍັງພີ່ນ້ອງເນາະ. ອໍ ໂຕທາງນີ້ເນາະ ນີ້ເນາະ ນີ້ ເນາະ. ໂອ້ ມັນຊິບໍ່ໂຍນລົງນີ້ບໍ່ນີ້? ໂອ້ ບໍ່ແຫຼະ ຄັນຊິໂຍນກໍໃຫ້ເພິ່ນອີ່ມກ່ອນແລ້ວຈັ່ງໂຍນເນາະ. ອັນນີ້ໂລດ ຍັງບໍ່ອີ່ມຊ້ຳໂຍນລົງນີ້ ພໍແຮງອີກ ພີ່ນ້ອງເອີຍ. ວ່າຢາງລົດເພິ່ນຊິບໍ່ແຕກບໍ່ແລະບາດນີ້? ຮະ ສຽງດັງลั่ນນະບໍ່? ໂອ້ ລົດໄຖຍົກລໍ້ເດ້ ລະວັງເດ້. ນັ່ງກິນແຊບໆ ຢາງແຕກເອົາອີກແລ້ວເນາະ. ກົ້ມມັນຄິງຢູ່ຢາງລົດກໍໄດ້ພີ່ນ້ອງເນາະ. ບັນຍາກາດກິນເຂົ້າເນາະ. ມາ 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 ຄັກອີ່ຫຼີນີ້ເນາະ. ໄປບໍ່ອີ່ມຈະເຂົ້າເມືອເດີ. ມີປາອີກເດີ ປາເດີ. ສະຖານທີ່ບໍ່ເອື້ອອຳນວຍປານໃດພີ່ນ້ອງເນາະ. ກະດຸມຕະລາງເພິ່ນນີ້ແຫຼະ ຊົນເຊົານຳທາງປະຕູຫ້ອງອອກເພິ່ນພີ່ນ້ອງເນາະ. ວ່າມັນຫຼາຍແລ້ວ ພຸ້ນແຫຼະລຸງໜວດພຸ້ນ. ມາເພີ່ມໝ່ອງຄົນຫຼາຍນີ້ກໍໄດ້ ໝ່ອງຄົນຫຼາຍ ເພາະວ່າ ມາຢູ່ ມັນສອງອັນນີ້ ສາມຄົນ. ເຂົ້າເປັນມາເຄິ່ງກະສອບພຸ້ນບໍ່ນີ້ເນາະ. ນ້ອງໄວເນາະ ນ້ອງມີນາໄດ້ຊື່ເພິ່ນເດີເນາະ. ແຕ່ກ່ອນເພິ່ນຊື່ນ້ອງໄວເນາະ. ໂດຍ ມາຫານ້ອງໄຊປ່ຽນຊື່ໃຫ້ບາດນີ້. ເດີ. ໂດຍໆ ເອົາເນາະ ເຊີນແຊບເຈົ້າ. ເຫັນບໍ່? ຈົນບັ້ງໄຟເດ້ນີ້. ຈົນບັ້ງໄຟບໍ່? ໂດຍ ໃຫ້ເພິ່ນໃສ່ໝວກເບິ່ງກີ້ນີ້ນະ. ຄືຊ້ຳຢືນຫັນຫຼັງໃສ່ຂ້ອຍວ່າໂຈນບັ້ງໄຟວະ. ເຂົ້າພໍບໍ່? ອັນ ອ້າຍ ເອົາອີກບໍ່? ເຂົ້າອີກບໍ່? ດຽວມັນເພິ່ນບໍ່ພໍ ດຽວຈຶ່ງເອີ້ນເອົາອີກເນາະ. ວົງນັ້ນ ສອງ ສີ່ ຫົກ ແປດ 11 15 20 ຄົນພີ່ນ້ອງເນາະ ລວມເບິດ 20 ຄົນຢູ່ນີ້. ສາວເພິ່ນມາຍົກມາຍໍ ສະແດງວ່າເຂົ້າຫາກັນມາ. ທີ່ມັນຍາກກັບບໍ່ຍາກ ມັນຍາກ ມັນໝ່ອງນັ່ງ. ຄັ້ງແລກຂອງນ້ອງລັງ. ໃສ່ລູກໃສ່ ພີ່ ມາຢືນຮຽງກັນແດ່ ສາວໆ ມາເບິ່ງຢູ່ຫະ. ເຈົ້າໄປເອົາອາຫານໃຫ້ເພິ່ນກ່ອນ ເອົາອາຫານໃຫ້ເພິ່ນກ່ອນ. ໂອ້ ຍັງບໍ່ເບິດຢູ່. ໂອ້ ຫຼາຍຢູ່ພີ່ນ້ອງ. ພໍດີອີ່ມແລ້ວບໍ່ອາຈານເອີຍ? ພໍດີເດ້ເນາະ ພໍດີ ເພາະວ່າ ຂ້ອຍຢ້ານແຕ່ຢາງລົດໄຖແລ້ວແຕກຫັ້ນນະ. ໂອ້ ໂຕ ຂາ ລໍ້ລົດໄຖເລີ່ມບີແລ້ວເດີພີ່ນ້ອງເດີ. ເນາະ ໂຕ ທາງນັ້ນກໍພາກັນທຳເມນູປາໃໝ່ຂຶ້ນມາອີກເນາະ ເພາະວ່າຄົນທາງໃກ້ນຳແດ່. ເອົາ ຊິລົບແຫຼະ ຕີແຫຼະພີ່ນ້ອງເອີຍ. ໂທ້ ເບິ່ງເດີ ຂໍຮູບແດ່ ຂໍຮູບແດ່ ແນມກ້ອງເດີ ແນມກ້ອງ. ມີແຕ່ໄມ້ ສີໄມ້ໝາກບ່າເບິດເລີຍພີ່ນ້ອງເອີຍເນາະ. ຊົມພູຫາຍາກໄດ໋ເພິ່ນວ່າ. ໄປ ໜຶ່ງ ສອງ ຊົ່ວ ໂອເຄ ໄດ້ແລ້ວ. ຊົ່ວນີ້ຄືຫຍັງ? ຂ້ຽວບໍ່? ຊົ່ວ ອັນແບບວ່າ ຊົ່ວບໍ່ໄດ້ຊົ່ວ ຊົ່ວ. ອ້າຍຊົ່ວນຳແດ່ບາດໜຶ່ງ. ຍິ້ມໜຶ່ງກວ່ານີ້ເນາະ. ຊັ້ນຕະວ່າເນາະ. ເອີ້ນຢູ່ ເອີ້ນເປັນສາມພາສາຢູ່ ພາສາກິນເຂົ້າວ່າໃດໆ ທາງນ້ອງ ເບີມາ ແບບວ່າ ມາເລີຍປ້າລຸງກິນເຂົ້າ. ນ້ອງຕິດໄມເຈົ້ານີ້ທາງກາງພໍດີ. ດຽວກໍເວົ້າໃໝ່ຢູ່ ບໍ່ຕິດຊິເຂົ້າເຈົ້າກໍໄດ້ລະ ຈະຢູ່ທາງກາງພໍດີ. ຢ່າອ້ອມ ຍັງມາແຕ່ແຮມໄກເບີມາຈຳເຍາະ. ໂອ້ ແປວ່າຫຍັງ? ແປວ່າຫຍັງ? ອັນໃດກໍຟັງບໍ່ທັນຊ້ຳ ເອົາໃໝ່ເບິ່ງ. ແປວ່າ ໄກອ້ອມ ຍັງມາແຕ່ແຮມໄກເບີມາຈຳເຍາະ. ຈຳເຍາະ. ມາເດີພໍ່ແມ່ພີ່ນ້ອງມາກິນເຂົ້ານຳກັນ. ໂອ້ ເນາະ. ນ້ອງລັງ ນ້ອງລັງບາດນີ້ ນ້ອງລັງ ເປັນສາວຂ້ອຍ. ຈະໄດ້ເຍີະນີ້ ຈະໄດ້ປະເຮະນະ ມາຈະໄດ້ກັບເຮະ ແປວ່ານັ້ນ ແປວ່າມາກິນເຂົ້ານຳກັນເດີ ປ້າລຸງ ແປວ່ານັ້ນ. ເດີ ນີ້ເດ້ ພາສາຫຍັງເດ້ ຊິເອົາໃຫ້ລາວເນາະ ເບິ່ງກ່ອນເດີ. ສາວວຽນ ເວົ້າພາສາຄືກັນ ແຕ່ຜູ້ນີ້ຊິເວົ້າແບບໜຶ່ງ ເຮົາຊິເວົ້າແບບໜຶ່ງ. ເຍີະເດີ ແຊມເອີຍ ມຽງມົວ ອັນນີ້ເວຍ ອັນນີ້ນະ ຈາເດົາມາໂຕະເຍີະ. ບໍ່ນຳ ແປວ່າ ມາເດີພໍ່ແມ່ພີ່ນ້ອງ ຮ້ອນ ປ້າລຸງມາກິນເຂົ້ານຳກັນ. ເດີເນາະ. ໂອ້ ນ້ອງໄຊລາວສູງກວ່າໝູ່ເດ້ນີ້ເນາະ. ເນາະ ຄຸນນາງແບບພີ່ນ້ອງ ງາມ ເນາະ. ໄປ ນ້ອງໄຊຈັກປີແລ້ວ? ນ້ອງ 14 ບໍ່? ໃກ້ 11 ແລ້ວ ອາຍຸ 13 14 ແລ້ວ. ວິດແລ້ວເນາະ. ນີ້ເດ້ ວັນມື້ຊືນນີ້ ວັນເກີດ ແລ້ວກໍນ້ອງລັງ 13 ບໍ່ແລ້ວ ບໍ່ ແມ່ນບໍ່? ໃກ້ຈະຮອດ ໃກ້ຈະຮອດ 14 ໃກ້ຈະຮອດ 14 ແລ້ວ. ນ້ອງ 14 ຍັງ ນ້ອງມີນາເດ້? ໃກ້ຈະຮອດ 13 ນ້ອຍກວ່າໝູ່ ນ້ອຍກວ່າໝູ່. ຈື່ໄດ້ບໍ່ອາຍຸເຈົ້າຂອງ? ແມ່ລາວບອກມື້ນັ້ນວ່າເກີດເດືອນ 12 ຈື່ຢູ່ເນາະ. ນ້ອງມີນາຕອນລາວມາໃໝ່ໆນີ້ ຕອນນັ້ນຈັກປີວະ? 11 11 ປີເນາະ. 10 ປີບໍ່? 13 ແລ້ວນີ້ 10 ຫຼື 11 ບໍ່ 11 ເນາະ. ອັນນີ້ 10 ໃກ້ຊິຮອດ 13 ແລ້ວເພິ່ນ ເດືອນ 6 ນີ້ກໍ 13 ແລ້ວເດ້ ຫາກະວິດ. ລາວມາຕອນນັ້ນຜົມລາວຍັງບໍ່ໄດ້ຫຼາຍປານນີ້ເນາະ. ຍັງແລ້ວ ນ້ອຍໆໜຶ່ງເນາະ. ບັກນ້ອຍໆໜຶ່ງ ຕອນນັ້ນດຳເນາະ. ໃສ່ແພມເພີດມາຢູ່. ໂອ້ຍ ໃສ່ແພມເພີດ ໃຫຍ່ແລ້ວ ໃສ່ແພມເພີດຢູ່. ໄປເນາະພີ່ນ້ອງເນາະ. ເອົາ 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 ໂດຍ ສະບາຍດີເດີ ສະບາຍດີ. ເອົາ ໂອ້ ຫຼາຍຢູ່ພີ່ນ້ອງເນາະ. ຂ້ອຍແຫຼະເປັນຄົນ ຮອດບໍ່ເຄິ່ງສອບໜຶ້ງເຂົ້າມື້ນີ້? ຮອດຢູ່ເນາະ. ຈ້າ. ດຽວມາໃຫ້ນ້ອງເພິ່ນຜູ້ວ່ານີ້ ແຕ່ວ່າມື້ນີ້ຍັງຊິມີລາງວັນໃຫ້ແມ່ເຈົ້າຢູ່ເດ້ເນາະ. ແມ່ເຈົ້າໄປໃສເກາະ? ໄປຫາໜໍ່ໄມ້ແລ້ວ. ໄປຫາໜໍ່ໄມ້ອັນທີ່ວ່າຈະສັ່ງໄວ້ນັ້ນບໍ່? ໂດຍ ບໍ່ຕ້ອງສັ່ງກໍໄດ້ເນາະ ເອົາມາຕ້ອນຊື່ໆ ບໍ່ແມ່ນເອົາມາຂາຍ. ຂອງຝາກ ຂອງຝາກເນາະ. ບໍ່ແລ້ວ ແມ່ເພິ່ນຊິເອົາໃຫ້ຢູ່. ເອົາໃຫ້ ແຕ່ວ່າແມ່ບໍ່ເອົາດອກເງິນ ເພິ່ນຮູ້ດອກ. ເພິ່ນເອົາໃຫ້. ໂດຍ ຂ້ອຍບອກແລ້ວເພິ່ນ ຊິໃຫ້ເພິ່ນຢູ່ດອກແມ່. ທາງແມ່ໃຈດີທີ່ຊື້ເຂົ້າໃຫ້ມື້ວານນີ້ແຫຼະເນາະ ເພິ່ນຝາກເອົາເງິນໃຫ້ທາງແມ່ນ້ອງລັງນີ້ເດີ ເພິ່ນວ່າ. ເພິ່ນວ່າເພິ່ນກໍເມືອ. ໂອເຄ ໂອເຄເນາະ ກໍຊິໄດ້ຫຼາຍໄດ້ໜ້ອຍສ່ຳໃດ ດຽວຕິດຕາມເບິ່ງເນາະ. ໂດຍ. ໂອເຄ ໄປເນາະ. ສະບາຍດີ ເດີ ສະບາຍດີ. ເນາະ ໄປລະ ໄມ້ນະບ່າວມາບາດນີ້ເນາະ. ບໍ່ພໍຖາມເພິ່ນເດີ. ໄປຈອບເບິ່ງເດີ ຢ້ານຢາງລົດໄຖແຕກເດ້ຫະ. ໂອ້ຍ ພີ່ນ້ອງເອີຍເນາະ ມັນບີເລີຍເດ້ຫະ ໂລນກໍໂລນແລ້ວພີ່ນ້ອງເອີຍເນາະ. ໂອ້ຍ ບໍ່ແມ່ນຫຍັງດອກ ຢ້ານເພິ່ນເຈັບຫຼັງເຈັບແອວ. ໂອ້ໂທ້ ຍໍຂຶ້ນບໍ່ໄດ້ທັນເດ້ພີ່ນ້ອງເນາະ. ເອົາ ເວົ້າໂຮມມ່ວນເດີພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ ຖ້າບໍ່ເບິ່ງ ຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນກັນແລ້ວກັນເນາະ. ສຳລັບຄລິບນີ້ໄປແລ້ວ. ທາງນ້ອງອາທາງເນາະ ອາທາງອາທິງເປັນພໍ່ຄົວພີ່ນ້ອງເນາະມື້ນີ້. ເອົາ ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເຫັນເຮືອນຂຶ້ນຮູບຮ່າງ ທາງເຮົາກໍກັບບ້ານຢ່າງອົບອຸ່ນໃຈເນາະ. ອົບອຸ່ນໃຈແລ້ວ ບາດນີ້ຄືແບບໄວ້ວາງໃຈແລ້ວພີ່ນ້ອງເນາະ ເພາະວ່າຍົກຍໍຂຶ້ນແລ້ວ. ແຕ່ຖ້າວ່າຍັງບໍ່ຍົກຂຶ້ນນີ້ ກໍຢ້ານທາງພໍ່ຊ່າງເພິ່ນ ທາງພໍ່ຊ່າງເພິ່ນວ່າກໍຢາກເຮັດງານຫັ້ນນະເນາະ. ໂອ້ຍ ເສີບດີຂະໜາດນີ້ເນາະ. ອຸ່ນໃຈແລ້ວບາດນີ້. ນ້ອຍໄປນະລາວ ໄມ້ໄຜ່ນະ. ຫຶ? ໄມ້ໄຜ່ນະ. ແລ້ວແຫຼະເນາະ ຍໍຂຶ້ນເປັນແນວໃດພີ່ນ້ອງເນາະ? ງາມບໍ່ບາດນີ້ເນາະ ເຕິງເຢິງ. ໂອ້ຍ ຖືວ່າຄັກແລ້ວບາດນີ້ເນາະ ກັບບ້ານກະອຸ່ນໃຈຊື່ນໃຈເມືອນຳທາງເນາະ ບໍ່ໄດ້ອັນນັ້ນແລ້ວບາດນີ້ ບໍ່ໄດ້ກຸ້ມໃຈຍ້ອນຫຍັງແລ້ວພີ່ນ້ອງເອີຍເນາະ. ບາດນີ້ວຽກງານກະວາງໄວ້ຮຽບຮ້ອຍໝົດແລ້ວເນາະ ມີແຕ່ຂຶ້ນມາສານຕໍ່ ຫຼັງຈາກມາແຕ່ທ່າແຂກພີ່ນ້ອງເນາະ. ເອົາ ສຳລັບຄລິບນີ້ ຖ້າວ່າເພິ່ນເວົ້າຫຼາຍຢາຍຫ່າງພີ່ນ້ອງເນາະ ເວົ້າຫຼາຍກໍລົມອອກແຂ້ວວູດໆຢູ່. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຂອບຄຸນຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄີຍລະ ກະຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ເອົາ ຝາກກົດໄລ້ ກົດຕິດຕາມ ກົດແຊນຳແດ່ພີ່ນ້ອງເອີຍເນາະ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.